ພີ່ນ້ອງເອີຍ ຕອນໄປໂຮງຮຽນເດີນີ້ເດີ ຕື່ນແຕ່ເຊົ້າ 6 ໂມງ ພີ່ນ້ອງ ໄປໂຮງຮຽນນີ້. ເບິ່ງຊິຖ່າຍເບິ່ງມື້ນີ້ອາກາດຊິເປັນຈັ່ງໃດ. ຄືວ່າມື້ວານນີ້ກໍຫິມະຕົກ ບໍ່ໜາວແລ້ວຕິບໍ່ມື້ນີ້ນະ? ໂອ້ ຍັງມີເດືອດນີ້ ເດືອດຍັງຂຶ້ນ ບໍ່ໜາວປານໃດພີ່ນ້ອງເອີຍ. ຄັນມື້ວານນີ້ມີຫິມະຕົກແລ້ວແມ່ນບໍ່ໜາວພີ່ນ້ອງເອີຍ. ນີ້ກໍແມ່ນເຮົາກຳລັງໄປໂຮງຮຽນພີ່ນ້ອງເອີຍ. ນີ້ລະຊີວິດແຕ່ລະມື້ພີ່ນ້ອງເອີຍ. ແຕ່ວ່າໄດ້ຕື່ນແຕ່ເດິກແຕ່ເຊົ້າຊີ້ແຫຼະພີ່ນ້ອງ ແລ້ວກໍໄປໂຮງຮຽນ ແລ້ວກໍສ່ວນໄດ້ມາກໍແມ່ນຄ່ຳແມ່ນມືດພີ່ນ້ອງເອີຍ. ຖືວ່າຊີວິດຢູ່ຣັດເຊຍ ສຳລັບນັກສຶກສາພີ່ນ້ອງເອີຍ ທີ່ມາສຶກສາຮ່ຳຮຽນຢູ່ຣັດເຊຍ ສະເພາະຄົນລາວເດີພີ່ນ້ອງເອີຍ ກໍຖືວ່າແບບນີ້ພີ່ນ້ອງເອີຍ. ຊີວິດນັກຮຽນນະ ໄປແຕ່ເຊົ້າກັບຄ່ຳກັບມືດ ເພື່ອການສຶກສາພີ່ນ້ອງເອີຍ. ໃຊ້ເວລາຢູ່ 6 ປີ ແບບນີ້ທຸກໆມື້ພີ່ນ້ອງເອີຍ. ຢາກຖ່າຍເປັນຄລິບເກັບບັນຊີວິດຂອງຕົວເອງໄວ້ພີ່ນ້ອງເອີຍ ໃນການຜ່ານຊີວິດແຕ່ລະມື້ແຕ່ລະວັນ ໃນດິນແດນຕ່າງແດນບ້ານເພິ່ນພີ່ນ້ອງເອີຍ. ນີ້ກໍຈະເປັນລົດລາງ ຖືວ່າບ້ານເພິ່ນນີ້ ສ່ວນໃຫຍ່ກໍຍັງຊິບໍ່ຕື່ນເດ້ພີ່ນ້ອງ ຍັງບໍ່ຕື່ນນອນເດ້. ຕອນນີ້ກຳລັງອຸ່ນຈັກລົດຈັກຫຍັງເດ້ພີ່ນ້ອງ. ເພິ່ນອຸ່ນຈັກນີ້ປະມານເປັນ 30-40 ນາທີພຸ້ນເດ້ພີ່ນ້ອງ ເພິ່ນຈຶ່ງມາຂີ່ໄດ້ເດ້ລົດນະ. ຖືວ່າອັນນີ້ກໍເປັນເສັ້ນທາງຂອບເຂດແຖວໝໍ້ເຮືອນເຮົາຢູ່ ກໍຍ່າງໄປໂຮງຮຽນ. ໂອ້ ມີເດືອນພີ່ນ້ອງ ມື້ນີ້ຢູ່ຣັດເຊຍ ເຊົ້າໆ ພີ່ນ້ອງເອີຍ ວັນທີ 7. ລົດລາງເຂົາຍັງບໍ່ມີພີ່ນ້ອງ ຍັງເຊົ້າຢູ່ເລີຍ. ອາກາດບ້ານເພິ່ນ ຫິມະຕົກ. ມື້ວານນີ້ເບິ່ງຫິມະບັກຫຼາຍໆ ຫົນທາງ. ຕື່ນມື້ເຊົ້າມາ ກ້ຽງພີ່ນ້ອງເອີຍ. ເພິ່ນອະນາໄມກາງຄືນເດ້ ສຳລັບຫົນທາງເສັ້ນທາງ. ໂອ້ ຖືວ່າບໍ່ໜາວຫຼາຍພີ່ນ້ອງເອີຍ ມື້ນີ້ ຖ້າໄປຮຽນຖືວ່າໄດ້ອອກ ຮຽນຢູ່ນອກກໍຊິເອົາໄຄພີ່ນ້ອງ. ມື້ນີ້ຄັນໄດ້ໄປຮຽນໝົດມື້ພີ່ນ້ອງເອີຍ. ຖ້າມັນໜາວຫຼາຍກໍຕາກໜາວ ໂອ້ ຈົນເປັນຫວັດເປັນໄອ. ຄັນຖືກວິຊາຢູ່ໃນຫ້ອງກໍເອົາໄຄພີ່ນ້ອງເອີຍ. ບາງມື້ຖືກວິຊານອກ ອອກຮຽນນອກຊີ້ກໍ ໂອ້ ໜາວເດ້ພີ່ນ້ອງເອີຍ. ໃສ່ສົບມືໜາໆພຸ້ນລະ ເກີບໜາໆ ສ່ວນຫຼາຍຈະເຢັນຕີນພີ່ນ້ອງເອີຍ. ຄັນຕີນເຮົາອຸ່ນແລ້ວກໍເອົາໄຄ ມັນກໍຊິຢູ່ໄດ້ດົນ. ຊີ້ລະພີ່ນ້ອງ ຍັງມືດ. ສຳລັບຄົນລາວຢູ່ຣັດເຊຍ ເມືອງຈູເມັນເດີພີ່ນ້ອງເອີຍ ໃຊ້ຊີວິດຢູ່ນີ້. ເຮົາກໍຍັງອີກແຕ່ 4 ເດືອນພີ່ນ້ອງເອີຍ ຍັງ 4 ເດືອນເທົ່ານັ້ນ ກໍຊິໄດ້ກັບເມືອບ້ານເກີດເມືອງນອນແລ້ວພີ່ນ້ອງເອີຍ. ຖືວ່າຄວາມລຶ້ງເຄີຍຢູ່ຣັດເຊຍພີ່ນ້ອງ ຄິດຄືນຫຼັງແລ້ວ ໂອ້ຍ ກໍມາເຖົ້າຢູ່ນີ້ແຫຼະພີ່ນ້ອງ ເຖົ້າເດ້ພີ່ນ້ອງເອີຍ. ມາຮຽນຢູ່ພີ້ນະ 6 ປີ ບໍ່ ຮຽນຢູ່ບ້ານເຮົາກໍມີແຕ່ 4 ປີເນາະ. ຕາມແຕ່ໃຜຄວາມຄິດພີ່ນ້ອງ ຕາມແຕ່ເສັ້ນທາງເລືອກຂອງໃຜຂອງມັນ. ອັນນີ້ເຮົາກໍໄປບໍ່ໄດ້ ແບບວ່າເລືອກບໍ່ໄດ້ຫັ້ນນະພີ່ນ້ອງເອີຍ. ໄດ້ໄປໃສກໍໄປພີ່ນ້ອງເອີຍ ຮຽນໃສກໍໄດ້ ຖືກມາພີ້ກໍໄດ້ມາພີ່ນ້ອງເອີຍ. ຖືກຮຽນຢູ່ລາວກໍໄດ້ຮຽນ ຕາມບາງຄົນພີ່ນ້ອງເອີຍ. ຮຽນຢູ່ຣັດເຊຍ ຫຼືວ່າຮຽນຢູ່ລາວ. ນີ້ກັບບ້ານເພິ່ນຕອນເຊົ້າໆເດີນີ້ພີ່ນ້ອງເອີຍ ເຊົ້າໆໄປວຽກໄປການ. ອັນນີ້ເສັ້ນທາງເຮົາກໍທ່ຽວທຸກມື້ທຸກມື້ແຫຼະພີ່ນ້ອງ ແຖວນີ້ນະ ວ່າຍ່າງໄປໂຮງຮຽນແຕ່ລະມື້ພີ່ນ້ອງ. ເພາະວ່າແຖວນັ້ນກໍຊິຍັງອີກຢູ່ປະມານ 600 ແມັດ ຫຼືວ່າ 700 ກໍຊິຮອດແຫຼະ ຍ່າງເອົາ. ຖືວ່າຍ່າງແຕ່ລະມື້ກໍໃຊ້ເວລາຢູ່ 20 ນາທີຫາ 18 ນາທີພີ່ນ້ອງເອີຍ. ຖ້າເຮົາຂຶ້ນຕາມໄຟແດງ ຄັນສົມມຸດເຮົາມາຢືນຖ້າໄຟແດງຊີ້ ກໍຊິດົນໜ້ອຍໜຶ່ງ ລ່າຊ້າໄປໜ້ອຍໜຶ່ງພີ່ນ້ອງເອີຍ. ອັນນີ້ກໍຖືວ່າເປັນຊີວິດຂອງເຮົາແຕ່ລະມື້ ເຮົາກໍຢາກຖ່າຍໃຫ້ພີ່ນ້ອງເບິ່ງນຳ ວ່າເປັນຈັ່ງໃດ ການສູ້ຊົນຊີວິດພີ່ນ້ອງເອີຍ ຢູ່ກັບເມືອງໜາວນີ້. ເບິ່ງບ້ານແມ່ຕູ້ນີ້ຊິເປັນຈັ່ງໃດ ກັກວ່າ Хорошо? Когда он пришёл, Тюмень? Не знаю. Не знаю, да? Да, скоро, скоро будет. Скоро, да? Да, да. Хорошо. ອັນນີ້ກໍໝູ່ຮຽນນຳກັນ ກັນຍ່າງໄປໂຮງຮຽນຄືກັນພີ່ນ້ອງ ປະເທດມົງໂກເລຍ. ນີ້ວິວບັນຍາກາດບ້ານແມ່ຕູ້. ໂອ້ ມື້ນີ້ມີເດືອນງາມພີ່ນ້ອງ. ແມ່ຕູ້ຍັງບໍ່ຕື່ນ ແຕ່ລະມື້ລາວມາປັດເດ້ເນາະ ລາວມາປັດຂີ້ເຫຍື້ອຈັ່ງຊີ້ ວ້າ ເຫັນແລ້ວກໍຄຶດນຳລາວພີ່ນ້ອງເອີຍ ແບບເຫັນຜູ້ເຖົ້ານະພີ່ນ້ອງ. ເປັນຫຍັງວະ ບໍ່ແມ່ນແຕ່ທາງບ້ານເຮົາພີ່ນ້ອງ ຜູ້ເຖົ້າສ່ວນຫຼາຍລະເຖົ້າແລ້ວກະຈະໄດ້ຢູ່ບ້ານຜູ້ດຽວ ລູກເຕົ້າກໍຈັກໄປໃສ ກໍໄດ້ຢູ່ບ້ານແບບນັ້ນແຫຼະພີ່ນ້ອງ. ເພິ່ນກໍລູກເຕົ້າເພິ່ນກໍຊິໄປແຕ່ງງານຜົວໃໝ່ ຫຼືວ່າເອົາເມຍໃໝ່ໄປໃສເນາະ ແຕ່ກໍບໍ່ຮູ້ ເຮົາເຫັນແຕ່ລາວຢູ່ນີ້ເດ້ ນີ້ດັງໄຟເດ້ພີ່ນ້ອງ. ບ້ານອື່ນນະບໍ່ດັງໄຟ ແຕ່ບ້ານລາວດັງເດ້. ນີ້ ລາວໜ້າຈະຕື່ນເຊົ້າທຸກມື້ ທຸກມື້. ຄືວ່າເຊົ້າໆແບບນີ້ສ່ວນຫຼາຍກໍຈະມີແຕ່ຜູ້ໄປເຮັດລາເຮັດການຈະຕື່ນພີ່ນ້ອງ ເພາະວ່າບ້ານເຮົາເລີ່ມເຂົ້າການແລ້ວແມ່ນ 9 ໂມງ. ເຮົາກໍຢູ່ນີ້ແຫຼະພີ່ນ້ອງ ແມ່ຕູ້ນີ້ ບ້ານລາວໃນຣັດເຊຍ ດັງໄຟເພື່ອຄວາມອົບອຸ່ນຢູ່ໃນເດ້ພີ່ນ້ອງ ຊັ້ນນັ້ນຈະຢູ່ບໍ່ໄດ້ເດ້ພີ່ນ້ອງເອີຍ. ເຮົາຢູ່ຣັດເຊຍນະ ເບິ່ງຫິມະຈົນພຽງເຮືອນລາວແລ້ວນີ້ພີ່ນ້ອງເອີຍ ແມ່ນມັນຊຶມເຂົ້າໄປເຮືອນລາວແລ້ວບໍ່ຈັກນີ້. ຄັນລາວອຸ່ນທາງໃນມັນກໍຊິຊຶມໄດ້ຫິມະພີ່ນ້ອງເອີຍ ດ້ານນອກມັນກໍຊິລະລາຍ. ເອົາ ສຳລັບເຮົາເດີພີ່ນ້ອງເອີຍ ຊິຮອດລະໂຮງຮຽນນະ ແລ້ວກໍຍ່າງ ແລ້ວກໍຖ່າຍໃຫ້ເບິ່ງເລີຍ ຊີວິດປະຈຳວັນຄົນລາວຢູ່ເມືອງຈູເມັນພີ່ນ້ອງເອີຍ. ເພິ່ນຈະອຸ່ນຈາກລົດຫັ້ນນະ ຕຽມໄປລາໄປການນະ ອຸ່ນປະມານ 40 ນາທີພີ່ນ້ອງ ຈຶ່ງໄປໄດ້ ໄດ້ລົດນະ. ວ່າລົດເພິ່ນລະແມ່ນປົກແຕ່ຫິມະຢູ່ນີ້ແຫຼະຕະຫຼອດເລີຍພີ່ນ້ອງ ລົດລ້າງບ້ານຫັ້ນ. ນີ້ເຊົ້າໆ ພີ່ນ້ອງ ກະຄັກແບບໜຶ່ງເດ້ ບັນຍາກາດຍາມເຊົ້າໆ ຊິຍ່າງແຕ່ລະມື້ພີ່ນ້ອງເອີຍ ຄັນບໍ່ໜາວຫຼາຍເດ້ ຄັນໜາວຫຼາຍເຮົາກໍຖ່າຍບໍ່ໄດ້ເລີຍ ມືມັນໜາວຫຼາຍພີ່ນ້ອງ ເພາະວ່າໂທລະສັບມັນດັບພີ່ນ້ອງ ອີກໜຶ່ງກໍເຈັບມື. ເອົາ ຮອດໂຄ້ງໂຮງຮຽນແລ້ວພີ່ນ້ອງ ເຮົາຊິເຂົ້າໂຮງຮຽນກ່ອນເດີ ເຈີກັນໃໝ່ ບັດເຮົາເລີກຮຽນມາ ເທື່ອມື້ນີ້ໄດ້ອອກເວນເບາະ ຄັນໄດ້ອອກເວນກໍຊິພາໄປເລາະພີ່ນ້ອງ ເລາະເບິ່ງບັນຍາກາດຕອນສວຍໆ ຄັກອີກໜຶ່ງເດ້ ຣັດເຊຍນະ. ເບິ່ງເດືອນພີ່ນ້ອງເອີຍ ເດືອນ ຄືວ່າໂຮງຮຽນເຮົາກໍແຖວເຂດຊານເມືອງພີ່ນ້ອງເອີຍ ກໍຊິມີແຕ່ເຮືອນຊານແບບນີ້ ຈະເປັນໝູ່ບ້ານດີລຽບຫຍ້າພີ່ນ້ອງເອີຍ ຄັນພາສາຣັດເຊຍ ຈະເປັນໝູ່ບ້ານເພິ່ນວ່າ. ເອົາ ເດ້ໂຮງຮຽນນະພີ່ນ້ອງ ກວ້າງໃຫຍ່ເດ້ໂຮງຮຽນນະ ມະຫາວິທະຍາໄລພີ່ນ້ອງເອີຍ ຄືວ່າໄຟຢູ່ໂຮງຮຽນແມ່ນນະພີ່ນ້ອງ ກວ້າງໃຫຍ່ຂະໜາດ ຄືວ່າຮຽນນຳກັນລະແມ່ນ ໂອ້ ຫຼາຍປະເທດພີ່ນ້ອງເອີຍ 30 ປາຍ 40 ປະເທດພຸ້ນນະ. ກວ່າການໃຊ້ພາສາປາກເວົ້າ ແລ້ວກໍເວົ້າເປັນພາສາຣັດເຊຍເບິດພີ່ນ້ອງເອີຍ. ນອກຈາກເຮົາຊິອອກມາພີ້ແລ້ວ ເຮົາຈຶ່ງເວົ້າເປັນພາສາບ້ານເຮົາ. ຄັນຢູ່ໃນໂຮງຮຽນ ເຮົາຈະເວົ້າເປັນພາສາຣັດເຊຍຢ່າງດຽວເລີຍ. ພີ່ນ້ອງ ບາຍບາຍ ເຈີກັນເດີ ມື້ໜ້າເຮົາເຂົ້າໂຮງຮຽນກ່ອນ.